ກອງປະຊຸມວຽກງານຄຸ້ມຄອງຊັບພະຍາກອນທຳມະຊາດທີ່ເປັນຢາ, ເຊິ່ງໄດ້ຈັດຂຶ້ນໃນວັນທີ 12 ພຶດສະພາ 2026 ທີ່ຜ່ານມາ ທີ່ກະຊວງສາທາລະນະສຸກ, ພາຍໃຕ້ການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ພ້ອມດ້ວຍຕາງໜ້າຈາກກະຊວງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ໄພວັນ ແກ້ວປະເສີດ ໄດ້ກ່າວວ່າ ການອະນຸລັກພືດທີ່ເປັນຢາ, ລວມທັງການປົກປ້ອງ, ອະນຸລັກພູມປັນຍາການຢາ ແລະ ການແພດພື້ນເມືອງ ແມ່ນໄດ້ຖືກກຳນົດເຂົ້າໃນນະໂຍບາຍຂອງກະຊວງສາທາລະນະສຸກ, ເປັນຕົ້ນນະໂຍບາຍແຫ່ງຊາດດ້ານຢາ, ນະໂຍບາຍສົ່ງເສີມການນຳຢາພື້ນເມືອງ, ການແພດພື້ນເມືອງ ສົມທົບກັບການແພດທັນສະໄໝ ເຂົ້າໃນຕາໜ່າງບໍລິການສາທາລະນະສຸກຂອງລາວ, ໄດ້ກຳນົດວຽກດັ່ງກ່າວເຂົ້າໃນແຜນຍຸດທະສາດວຽກງານການຢາພື້ນເມືອງສະບັບທີ 1 ຮັບຮອງປີ 2011 ແລະ ສະບັບປັບປຸງຮັບຮອງໃນທ້າຍປີ 2025 ແລະ ແຜນພັດທະນາສາທາລະນະສຸກໃນແຕ່ລະສະໄໝ ກໍໄດ້ກຳນົດວຽກງານດັ່ງກ່າວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ມີຊັບພະຍາກອນທຳມະຊາດທີ່ມີຄວາມຫຼາກຫຼາຍ, ໃນນັ້ນຄາດວ່າມີຫຼາຍກວ່າ 2,000 ຊະນິດພືດທີ່ເປັນຢາ, ໄດ້ມີຍຸດທະສາດແຫ່ງຊາດດ້ານການແພດ ການຢາພື້ນເມືອງ ປີ 2025 ຫາ 2030 ເຊິ່ງໄດ້ປັບປຸງ ແລະ ພັດທະນາໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມ, ຍຸດທະສາດປະຕິຮູບສາທາລະນະສຸກ. ວຽກງານການອະນຸລັກຊັບພະຍາກອນທີ່ເປັນຢາ ເປັນວຽກງານໜຶ່ງທີ່ມີຄວາມທ້າທາຍຫຼາຍ, ເນື່ອງຈາກພືດດັ່ງກ່າວມີຢູ່ໃນປ່າທຳມະຊາດເປັນສ່ວນໃຫຍ່ ແລະ ໃນປັດຈຸບັນໄດ້ມີການຂຸດຄົ້ນ ແລະ ເກັບກ່ຽວພືດທີ່ເປັນຢາຢ່າງຫຼວງຫຼາຍ ໃນຮູບແບບວັດຖຸດິບ ແອບແຝງໃນການອະນຸຍາດຮູບແບບເຄື່ອງປ່າຂອງດົງ, ເຊິ່ງຍັງອາໄສການເກັບຈາກປ່າໃນທຳມະຊາດເປັນຫຼັກ ເພື່ອນຳໃຊ້ໃນການປິ່ນປົວພື້ນເມືອງ ແລະ ການຄ້າທັງພາຍໃນ ແລະ ສົ່ງອອກ. ພືດສະໝຸນໄພຫຼາຍຊະນິດກໍມີຄວາມຕ້ອງການສູງ, ຈຶ່ງເຮັດໃຫ້ເກີດການຂຸດຄົ້ນເກີນຄວາມສາມາດໃນການຟື້ນຕົວຂອງທຳມະຊາດ, ໂດຍຍັງມີລັກສະນະການຂຸດຄົ້ນຮາກ, ເປືອກ ຫຼື ຖອນທັງຕົ້ນ, ລວມທັງການຖາກຖາງ, ຈູດປ່າ, ຊຶ່ງສົ່ງຜົນໃຫ້ພືດຫຼາຍຊະນິດຫຼຸດຈຳນວນລົງ ແລະ ສ່ຽງຕໍ່ການສູນພັນ. ນອກຈາກນັ້ນ, ການຂາດລະບົບຄວບຄຸມທີ່ດີ, ກົນໄກການອະນຸຍາດ, ການປະສານງານທີ່ມີຊ່ອງວ່າງ, ການປູກທົດແທນ ຫຼື ຂໍ້ມູນວິຊາການ ຍັງເປັນຂໍ້ທີ່ຈຳກັດສຳຄັນຕໍ່ການນຳໃຊ້ພືດທີ່ເປັນຢາຢ່າງຍືນຍົງ. ເພື່ອແກ້ໄຂສະພາບການດັ່ງກ່າວ, ພາກລັດໄດ້ມີຄວາມພະຍາຍາມໃນການປົກປ້ອງຄຸ້ມຄອງ ແລະ ອະນຸລັກຊັບພະຍາກອນພືດທີ່ເປັນຢາ, ໂດຍຜ່ານການວາງນະໂຍບາຍ, ກົດໝາຍ ແລະ ມາດຕະການຄຸ້ມຄອງປ່າ ແລະ ຊີວະນານາພັນ ແລະ ອອກຄຳສັ່ງເພື່ອຄວບຄຸມການຂຸດຄົ້ນ ແລະ ການຄ້າພືດທີ່ເປັນຢາ ເພື່ອຮັບປະກັນການນຳໃຊ້ທີ່ມີຄວາມຍືນຍົງ. ພ້ອມດຽວກັນນັ້ນ, ຍັງໄດ້ສົ່ງເສີມໃຫ້ມີການສຳຫຼວດ ແລະ ສ້າງຖານຂໍ້ມູນພືດທີ່ເປັນຢາຂອງລາວ, ການສ້າງເຂດ ແລະ ສວນອະນຸລັກ, ລວມທັງສ້າງສວນພືດທີ່ເປັນຢາ ແລະ ສົ່ງເສີມການປູກທົດແທນໃນຊຸມຊົນ, ສົ່ງເສີມການສ້າງໂຮງງານຜະລິດພາຍໃນ ເພື່ອຫຼຸດການເພິ່ງພາການເກັບຈາກປ່າທຳມະຊາດຫຼາຍຈົນເກີນໄປ. ນອກຈາກນັ້ນ, ຍັງມີການຮ່ວມມືກັບອົງການສາກົນ ແລະ ສະຖາບັນຄົ້ນຄວ້າ ເພື່ອພັດທະນານຳໃຊ້ພືດທີ່ເປັນຢາໃຫ້ເກີດປະໂຫຍດ ຄວບຄູ່ກັບການອະນຸລັກຢ່າງຍືນຍົງ.